ພາສາເປັນມູນເຄົ້າປະຈຳຊົນຊາວໂລກ. ພາສາສຽງບອກຊີ້ຊົນຊັ້ນມະນຸດຄົນ, ແມ່ນຈັກຢູ່ທະວີບພຸ້ນ ຟາກຝັ່ງສະໝຸດຫຼວງ. ທຸກຊາດມີພາສາແຕ່ງປຸນປະດິດໄວ້ ເພື່ອໃຫ້ຄົນເຮົາເຂົ້າໃຈກັນຕິດຕໍ່. ຊົນຊາດໃດຂາດຂໍ້ ຄວາມເວົ້າບໍ່ຈະເລີນແທ້ແລ້ວ. ສະບາຍດີ, ຂ້າພະເຈົ້າເອງມີຊື່ວ່າ ເຄືອຄຳ ແກ້ວບົວພາ ແລະ ແອນນາ ວິໄລສັກ. ມື້ນີ້ພວກເຮົາຈະມານຳສະເໜີພາສາລາວ ຄືພະຍັນຊະນະຄູ່ ແລະ ສະຫຼະຄູ່ ທີ່ຄົນເຮົາສ່ວນຫຼາຍມັກໃຊ້ຜິດໃນຊີວິດປະຈຳວັນ. ໂດຍ ເພາະວ່າພາສາເນາະ ມີຄວາມສຳຄັນໃນການສື່ສານຂອງຄົນເຮົາໃນປັດຈຸບັນ. ນີ້ເຮົາຈະມາສະເໜີຄຳສັບເຫຼົ່ານີ້ກັນເລີຍເນາະ. ເຈົ້າ, ຄຳສັບທີໜຶ່ງເນາະ ກໍຄືຄຳວ່າຊື່ ແລະ ສື່. ຊື່ທຳອິດນີ້ແມ່ນພະຍັນຊະນະຕົວ ສ ກໍຄືໃຊ້ໃນທາງທີ່ວ່າສື່ສານ ຫຼືວ່າສື່ມວນຊົນ ຈະໃຊ້ເປັນຕົວ ສ ເນາະ. ສ່ວນຊື່ຕົວທີສອງກໍຄືຊື່ໃຊ້ພະຍັນຊະນະຄື ຊ ຊ້າງ ເຊັ່ນວ່າຊື່ສຽງ ຫຼືວ່າຕັ້ງຊື່ເນາະ. ເຈົ້າ, ເຮົາເບິ່ງຄຳສັບຕໍ່ໄປກັນເລີຍເນາະ ກໍຄືຄຳວ່າ ຄ່າ ແລະ ຄ່າ. ຄ່າທຳອິດຈະແມ່ນພະຍັນຊະນະຕົວ ຂ ກໍຄືຄຳວ່າຂ່າທີ່ເຮົາໃຊ້ໃນການເປັນສ່ວນປະກອບໜຶ່ງຂອງອາຫານ ເຊັ່ນວ່າແກງປາ ເຮົາຈະໃຊ້ຂ່າເຂົ້າປະສົມເພື່ອດັບກິ່ນປາເນາະ. ເຈົ້າ. ຄຳທີສອງນັ້ນແມ່ນຄ່າ, ຄ່າກໍຄືເປັນພະຍັນຊະນະຕົວ ຄ ຄືຄ່າໃຊ້ຈ່າຍ ຄ່ານ້ຳ ຄ່າໄຟ ແບບນີ້ເນາະ. ອັນນີ້ແມ່ນພະຍັນຊະນະຕົວ ຄ ເປັນຄ່າທີສອງ. ເຈົ້າ, ເຮົາເບິ່ງອັນຄຳສັບຕໍ່ໄປກັນເລີຍເນາະ ກໍຄືຄຳວ່າ ຄຳສັບຕໍ່ໄປແມ່ນຄຳທີ່ເຮົາມັກໃຊ້ຜິດຕະຫຼອດ ເຊັ່ນ ສະຫຼະເນາະ ກໍຄືສະຫຼະໄມ້ມາຍ ແລະ ສະຫຼະໄມ້ມ້ວນ. ສະຫຼະໄມ້ມາຍໃນທີ່ນີ້ຈະສະເໜີຄຳວ່າ ໄພ້. ໄພ້ໃນທີ່ນີ້ເຮົາໃຊ້ໃນກໍລະນີເຊັ່ນ ຫຼິ້ນໄພ້ເນາະ ຫຼືວ່າໄພ້ຄູ່. ສ່ວນໄພ້ຕົວທີສອງແມ່ນສະກົດດ້ວຍສະຫຼະໄອໄມ້ມ້ວນ, ເຊິ່ງຄຳນີ້ເຮົາມັກຈະເຫັນໃນກໍລະນີເຊັ່ນວ່າ ລູກໃພ້ ເອື້ອຍໃພ້ ຫຼືວ່ານ້ອງໃພ້ ເປັນຕົ້ນເນາະ. ມາເບິ່ງຄຳສຸດທ້າຍຂອງມື້ນີ້ກັນເລີຍວ່າຈະແມ່ນຄຳໃດ. ເຊິ່ງຄຳສຸດທ້າຍນີ້ແມ່ນຄຳວ່າ ຫວ່າງ. ຫວ່າງໂຕນີ້ຈະມີສອງກໍລະນີ ເຊິ່ງສະກົດດ້ວຍ ຫວ ແລະ ວວີ ເນາະ. ມາເບິ່ງຄຳວ່າ ຫວ. ຖ້າຫວ່າງໃນໂຕນີ້ແປວ່າ ເຮົາຈະໃຊ້ໃນກໍລະນີເຊັ່ນ ຫວ່າງຂາເນາະ ຫຼືວ່າຫວ່າງຊ່ວງນີ້. ສ່ວນຄຳທີ່ຂຽນດ້ວຍພະຍັນຊະນະ ວ ເນາະ ອ່ານວ່າຫວ່າງ ແມ່ນເຮົາຈະໃຊ້ໃນກໍລະນີເຊັ່ນຄຳວ່າ ຫວ່າງເປົ່າ ເນາະ. ດຽວເຮົາ ກ່ອນປິດທ້າຍລາຍການ ດຽວເຮົາມາທວນອີກຄັ້ງໜຶ່ງເນາະ ວ່າເຮົາໄດ້ຮຽນຮູ້ຄຳສັບໃດແດ່ເນາະ. ເລີ່ມເລີຍ. ຄຳທຳອິດກໍຄື ຊື່ ແລະ ສື່ ຄືທີ່ຄຳ ພະຍັນຊະນະທຳອິດກໍແມ່ນຕົວ ສ ສ່ວນພະຍັນຊະນະທີສອງກໍຄືຕົວ ຊ ເນາະ. ຄຳທີສອງກໍແມ່ນ ຄ່າ ແລະ ຄ່າ ຕົວທຳອິດແມ່ນຕົວ ຂ ແລະ ຕົວທຳອິດແມ່ນຕົວ ຄ ເຈົ້າ. ເຈົ້າ. ສ່ວນຕົວທີສາມ ສ່ວນຕົວທີສາມແມ່ນສະຫຼະໄມ້ມາຍ ແລະ ສະຫຼະໄມ້ມ້ວນເນາະ ເຊັ່ນຄຳວ່າ ໄພ້. ໄພ້ໃນກໍລະນີໜຶ່ງຄື ຫຼິ້ນໄພ້ ຫຼືວ່າໄພ້ຄູ່. ໄພ້ທີສອງແມ່ນເຮົາໃຊ້ໃນກໍລະນີລູກໃພ້ ເອື້ອຍໃພ້ ແລະ ນ້ອງໃພ້. ສ່ວນຄຳສຸດທ້າຍແມ່ນຄຳວ່າ ຫວ່າງ ເຊິ່ງສະກົດດ້ວຍ ຫວ ແລະ ວວີ ເນາະ. ສ່ວນໃດທີ່ຂຽນດ້ວຍ ຫວ ແມ່ນເຮົາໃຊ້ໃນກໍລະນີເຊັ່ນ ຫວ່າງຂາ ຫຼືວ່າຫວ່າງໄລຍະນີ້. ສ່ວນຂຽນດ້ວຍພະຍັນຊະນະ ວ ແມ່ນມີຄວາມໝາຍວ່າ ຫວ່າງເປົ່າ. ສຸດທ້າຍນີ້ ພວກເຮົາຫວັງວ່າທຸກທ່ານຈະໄດ້ຮັບຄວາມຮູ້ໄປບໍ່ຫຼາຍກໍໜ້ອຍ ແລະ ຈະນຳເອົາຄຳສັບເຫຼົ່ານີ້ໄປໃຊ້ໃຫ້ຖືກຕ້ອງໃນຊີວິດປະຈຳວັນ. ເຈົ້າ, ຂໍຂອບໃຈສຳລັບການຕິດຕາມຮັບຊົມ. ຖ້າທ່ານມັກວິດີໂອຂອງພວກເຮົາ ໃຫ້ທ່ານກົດໄລ, ຖ້າທ່ານຖືກໃຈ ໃຫ້ທ່ານກົດແຊເນາະ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.